ເຈົ້າເບິ່ງວຽກເຈົ້າເຮັດນີ້ ເຈົ້າເອົາສະໝອງສ່ວນໃດເຮັດ ວຽກມັນຈັ່ງອອກມາແນວນີ້? ໂອ້ຍ ຫົວໜ້າຄືເວົ້າແຮງແທ້. ແລ້ວມັນເປັນຈັ່ງໃດ ບໍ່ພໍໃຈບໍ່? ຄັນບໍ່ພໍໃຈແລ້ວອອກໜີ ບໍ່ຕ້ອງມາເຮັດວຽກໃນນີ້. ຫົວໜ້າກໍເວົ້າໄດ້ແດ່ ລູກຫົວໜ້າໃຫຍ່ເບິດອະ. ຄັນຜູ້ໃດເຮັດບໍ່ໄດ້ກໍອອກໄປ ບໍ່ອຶດດອກຄົນຢາກມາເຮັດວຽກຢູ່ນີ້. ຫົວໜ້າເວົ້າແນວນັ້ນກໍບໍ່ຖືກ. ບໍ່ຖືກຈັ່ງໃດ? ຂ້ອຍເປັນຫົວໜ້າ ທຸກສິ່ງທຸກຢ່າງມັນຂຶ້ນຢູ່ກັບຂ້ອຍ. ຂ້ອຍເປັນຫົວໜ້າເຈົ້າ ຂ້ອຍມີສິດສັ່ງເຈົ້າ. ພວກເຈົ້າເປັນລູກນ້ອງ ມີໜ້າທີ່ເຮັດຕາມຂ້ອຍສັ່ງ ພໍ. ໂອ້ ມາຄົບເບິດແລ້ວເນາະ. ຄົບເບິດແລ້ວ. ຈຸດປະສົງເອີ້ນມາເຕົ້າລວມໃນມື້ນີ້ກໍບໍ່ມີຫຍັງຫຼາຍ. ດຽວນີ້ນີ້ ຂ້າພະເຈົ້ານີ້ຊິໄປປະຊຸມຢູ່ຕ່າງພົບ. ຮະ? ແມ່ນຫຍັງຫົວໜ້າ? ຊິໄປຕ່າງປະເທດຫວາ? ບໍ່ ຊິໄປປະຊຸມຢູ່ຕ່າງພົບ ຊິໄປສະຫວັນນະດຽວນີ້. ໄປສະຫວັນນະເຂດບໍ່ຫົວໜ້າ? ບໍ່ນາ ໄປສະຫວັນຊັ້ນຟ້າຊັ້ນດາວດຶງນີ້ແຫຼະ. ຫ້ວຍ ຫົວໜ້າຊິຕາຍແລ້ວບໍ່ນີ້? ບໍ່ນາ ຂ້ອຍຊິໄປປະຊຸມກັບເທວະດານະນີ້ ຂ້ອຍກໍເລີຍຊິໄປເປີດສາຂາຢູ່ພຸ້ນນະ. ຫົວໜ້າຊິຂີ່ຈະຫຼວດພຸ້ນບໍ່ໄປ? ບໍ່ແຫຼະ ຂ້ອຍກໍຊິຖອດກະແສຈິດນີ້ແຫຼະໄປ. ໂອ້ ສະໝຸນໄພລາວໃຕ້ເຮົານີ້ໂກອິນເຕີຂະໜາດເນາະ. ບັດເຮົາເປີດສາຂາແລ້ວນີ້ ຂ້າພະເຈົ້າກໍພຸ້ນແຫຼະ ຊິໄປປະຈຳຢູ່ພຸ້ນແຫຼະ. ສ່ວນທາງນີ້ກໍຊິແຕ່ງຕັ້ງຫົວໜ້າສາຂາຫັ້ນແຫຼະ ເປັນຜູ້ເບິ່ງແທນ. ແລະຊິແຕ່ງໃຜເປັນຫົວໜ້າສາຂາຢູ່ໃນນີ້? ໂຕນີ້ນີ້ເບິ່ງກ່ອນ ບໍ່ແມ່ນເຈົ້າກໍຊິແມ່ນນາງດານີ້ແຫຼະ. ຄັນຊິເວົ້າແລ້ວກໍນ້ອງແຫຼະເປັນຜູ້ມາກ່ອນ ນ້ອງມີປະສົບການຫຼາຍກວ່າ. ເອີ ໂຕນີ້ບໍ່ທັນວ່າ ບັດຂ້ອຍມາຊິແຕ່ງເອງ. ມີແຕ່ວ່າໃນຊ່ວງຂ້ອຍໜີນີ້ ມອບໃຫ້ເຈົ້າເດີນາງຫຼ້າ ເປັນຜູ້ຮັບຜິດຊອບແທນ ທຸກໆບັນຫາທີ່ກ່ຽວຂ້ອງກັບບໍລິສັດເຮົາ ແມ່ນໃຫ້ເຈົ້າມີສິດຊີ້ຂາດໃນຊ່ວງທີ່ຂ້ອຍບໍ່ຢູ່ ແລະທຸກຄົນນີ້ກໍໃຫ້ເຊື່ອຟັງນາງຫຼ້າເດີ. ໂດຍ. ເອົາ ຊິມີເທົ່ານັ້ນໃດ໋ ມີແຕ່ວ່າເຮົາເລີກປະຊຸມນີ້ໄປກິນເຂົ້າທ່ຽງນຳກັນ. ກິນຢູ່ໃສຫົວໜ້າ? ຢູ່ຮ້ານບຸບເຟເປັດຂາວ ບ້ານປາກເຊ ນະຄອນປາກເຊ ແຂວງຈຳປາສັກ. ມັນຊິແຊບຢູ່ບໍ່ຫົວໜ້າ ຮ້ານເປັດຂາວນີ້? ໂອ້ຍ ກະແຊບຂອງເຂົາຫັ້ນແຫຼະ ເຈົ້າຂອງຮ້ານກະຫຼໍ່ ເມຍລາວກະງາມ. ອັນຜົວເພິ່ນນີ້ຂ້ອຍຍອມຮັບຢູ່ວ່າຫຼໍ່ແທ້ ແຕ່ເມຍເພິ່ນນີ້ຕິ ບໍ່ຈັກຊິວ່າ. ຕົກລົງໄປຮ້ານບຸບເຟເປັດຂາວ. ໂດຍ ໂດຍ ໂດຍ. ພໍດີລະ ຂາກັບແວ່ເຮັດປ້າຍນຳຮ້ານເສື້ອປ້າຍຄົບວົງຈອນເລີຍ. ພໍດີແຫຼະ ຊິແວ່ຊື້ຕູ້ລຳໂພງໄທເກີຊາວເລີຍ. ໄປ ຄັນຊັ້ນລະກະພັກຜ່ອນ. ຮຽນຢືນ ຂອບໃຈຫົວໜ້າ. ໃຜໂທມາບາດນີ້? ຮາໂຫຼ ຮະ? ລູກບໍ່ສະບາຍບໍ່ເຮີ້ຍ? ໂອ້ຍ ຄັນບໍ່ສະບາຍແລ້ວ ເຈົ້າພາໄປກວດກ່ອນເດີ ເດີ. ຮະ? ບໍ່ແມ່ນລູກບໍ? ໂອ້ ນ້ອງເມຍບໍບໍ່ສະບາຍຫັ້ນ? ເອີ ຄັນຊັ້ນຖ້າຄາວໜຶ່ງ ຂ້ອຍຊິອອກເມືອດຽວນີ້ແຫຼະເດີ. ສະວ່າຈັ່ງຊັ້ນ ວ່ານ້ອງເມຍບໍ່ສະບາຍ ຕາຍແລ້ວບາດນີ້ ຕາຍ ຕາຍ ຕາຍ. ເຮັດວຽກຈັ່ງໃດແນວນີ້? ນາງຂາວບໍ? ຢູ່ໃສດຽວນີ້? ເຂົ້າມາຫາຂ້ອຍເບິ່ງໜ້ອຍໜຶ່ງ. ມີຫຍັງເນາະຫົວໜ້າ? ນາງຂາວ ຂ້ອຍຖາມເຈົ້າແດ່ ເຈົ້າເຮັດວຽກຢູ່ນີ້ມາຈັກປີລະ? 8 ປີແລ້ວເດ້ຫົວໜ້າ. ແລະເຈົ້າຮັບຜິດຊອບວຽກບັນຊີມານີ້ຈັກປີລະ? ກະຕັ້ງແຕ່ມາຢູ່ພຸ້ນແຫຼ້ວຫົວໜ້າ. ໂອ້ ເຈົ້າເບິ່ງວຽກເຈົ້າເຮັດນີ້ ເຈົ້າເອົາສະໝອງສ່ວນໃດເຮັດ ວຽກມັນຈັ່ງອອກມາແນວນີ້? ໂອ້ຍ ຫົວໜ້າຄືເວົ້າແຮງແທ້. ແລ້ວມັນເປັນຈັ່ງໃດ ບໍ່ພໍໃຈບໍ່? ຄັນບໍ່ພໍໃຈແລ້ວອອກໜີ ບໍ່ຕ້ອງມາເຮັດວຽກໃນນີ້. ຢູ່ນີ້ເຂົາຕ້ອງການແຕ່ຄົນມີຄຸນນະພາບ. ຄັນຊິໂງ່ຈັ່ງຊີ້ນີ້ ໜີຂ້ອຍກໍບໍ່ເສຍດາຍດອກ. ນ້ອງຂໍໂທດ ນ້ອງເຮັດຜິດບ່ອນໃດ ນ້ອງຊິແກ້ໃຫ້ໃໝ່. ໂອ້ ຍັງບໍ່ຮູ້ອີກບໍ່ວ່າເຮັດຜິດໝ່ອງໃດຫະ? ແລະຊິໃຫ້ຂ້ອຍນີ້ບໍ່ບອກຕະຫຼອດ ແລະມື້ໃດເຈົ້າຊິເປັນວຽກຈັກເທື່ອ? ໄປ ເອົາໄປແກ້. ໂດຍ ໂດຍ ໂດຍ. ເຮັດວຽກບໍ່ມີຄຸນນະພາບ ບໍ່ສົມເງິນດຳຄຳເດືອນ. ສະບາຍດີຫົວໜ້າ. ຈະໄດ້ເປດ ມີວຽກບໍ່? ໂອ້ຍ ວ່າຊິມາຂອບຫົວໜ້າ. ຂອບອີກແຫຼະ ເປັນອີ່ຫຍັງຈັ່ງຊິຂອບ? ລູກບໍ່ສະບາຍ ຊິພາໄປໂຮງໝໍ. ແຕ່ວ່ານີ້ມັນເວລາວຽກໃດ໋ ບໍ່ແມ່ນວ່າຊິຢາກລາຍາມໃດກໍລາ ຊິຢາກພັກຍາມໃດກໍພັກ. ໂອ້ຍ ມັນຈຳເປັນນັ້ນເດ້ຫົວໜ້າ ລູກບໍ່ສະບາຍອີ່ຫຼີ ຢູ່ເຮືອນກໍບໍ່ມີໃຜ ຄັນບໍ່ເມືອກໍຈັກໃຜຊິເບິ່ງ. ອັນນັ້ນມັນເປັນບັນຫາຂອງເຈົ້າ ບໍ່ແມ່ນບັນຫາຂອງຂ້ອຍ. ໂອ້ຍ ຂໍແດ່ຫົວໜ້າ ໃຫ້ນົບກໍຊິນົບແດ່ຫົວໜ້າເອີຍ. ບໍ່ໄດ້ ຈັ່ງໃດກໍບໍ່ໄດ້. ຄັນເຈົ້າເມືອມື້ໜ້າເຈົ້າບໍ່ຕ້ອງມາອີກ. ໂອ້ຍ ຫົວໜ້າກໍມາວ່າແນວນັ້ນ. ສູເວົ້າຫຼາຍ ສູເວົ້າຫຼາຍ ອອກໄປຫາເຮັດວຽກພຸ້ນ. ມີລູກນ້ອງກໍມີແຕ່ຜູ້ຄູນໆ ຈະເລີນສະໝຸນໄພລາວໃຕ້ນີ້. ສະບາຍດີຫົວໜ້າ. ສະບາຍດີ. ມີວຽກບໍ່ຂາວ? ໂອ້ຍ ມີວຽກໜ້ອຍໜຶ່ງຫົວໜ້າ. ມີຫຍັງກໍເວົ້າມາໂລດ ບໍ່ຕ້ອງເກງໃຈ. ນີ້ນາ ຄືບັນຊີໂຕນີ້ນາ. ມັນເປັນຈັ່ງໃດບັນຊີໂຕນີ້? ບັນຊີໂຕນີ້ໄດ້ເອົາໄປຜ່ານເອື້ອຍດາແລ້ວ ແຕ່ເພິ່ນວ່າມັນຜິດ ແລ້ວເພິ່ນກໍບໍ່ບອກອີກວ່າມັນຜິດຈຸດໃດ. ຂ້ອຍກໍກວດຈົນເມື່ອຍແລ້ວ ແຕ່ບໍ່ຮູ້ວ່າມັນຜິດໝ່ອງໃດ ຢາກໃຫ້ຫົວໜ້າກວດຊ່ອຍຕື່ມ. ໂອ້ ເບິ່ງໆ ຊິກວດຊ່ອຍ. ຈິງໆ ເຈົ້າເຮັດນີ້ມັນກະໃກ້ສົມບູນແລ້ວ ຖ້າເຈົ້າຕື່ມຈຸດນີ້ກະສົມບູນແລ້ວ. ໂອ້ ແມ່ນແລ້ວເນາະຫົວໜ້າເນາະ. ແຈ້ງຄັກລະຕິບາດນີ້? ໂດຍ ໂດຍ. ຫົວໜ້ານີ້ກໍຍັງໄຄໃຫ້ຄຳປຶກສາລູກນ້ອງ ແຕ່ເວລານັ້ນຕິ ນອກຈາກຊິບໍ່ໃຫ້ຄຳປຶກສາເຮົາ ຍັງມາເວົ້າຍໍຢັນເຮົາອີກ ເຮັດຄືເຮົາບໍ່ແມ່ນຄົນນີ້. ເຖິງເຮົາຊິເປັນລູກນ້ອງ ເຮົາກໍມີຫົວໃຈຕະຫວາ. ອົດເອົາຂາວ ອົດເອົາ ເຮັດຈັ່ງໃດ ເຮົາເປັນລູກນ້ອງເພິ່ນ. ແຕ່ຂ້ອຍກໍຍັງອົດຄືກັນ ກະຊ່າຊິໄປຖຽງລາວຫັ້ນ ບໍ່ແພ້ລາວດອກ ລາວຄົນບໍ່ມີເຫດຜົນ. ກະຊ່າຊິອອກໄປເຮັດວຽກກ່ອນເດີຫົວໜ້າ. ໄປໆ ຕັ້ງໃຈເຮັດວຽກເດີ. ສະບາຍດີຫົວໜ້າ. ສະບາຍດີ. ຈັ່ງໃດເປດ ມີວຽກບໍ່? ໂອ້ຍ ຫົວໜ້າເອີຍ ລູກຂ້ອຍຫັ້ນບໍ່ສະບາຍດຽວນີ້. ເອົ້າ ຄືບໍ່ເມືອພາລູກໄປໂຮງໝໍຊັ້ນ? ເມືອຈັ່ງໃດ ໄປຄອບຫົວໜ້າດ່າແລ້ວ ເພິ່ນຫັ້ນບໍ່ໃຫ້ເມືອດຽວນີ້. ລູກກໍບໍ່ມີໃຜເບິ່ງ ຈັກຊິໃຫ້ຂ້ອຍເຮັດແນວໃດດຽວນີ້. ໂອ້ຍ ຫົວໜ້າດ່າກໍຕັ້ງໂພດ. ກໍຈັ່ງວ່າຂ້ອຍວ່ານີ້ແຫຼະ ຈັ່ງວ່າ. ໄປ ເຈົ້າເມືອໂລດ ຂ້ອຍອະນຸຍາດໃຫ້ເຈົ້າເມືອ. ຄັນຂ້ອຍເມືອຊິເປັນບໍ່? ຫົວໜ້າດ່າຊິບໍ່ວ່າຂ້ອຍບໍ່? ຄັນລາວວ່າ ຂ້ອຍຊິຮັບຜິດຊອບເອງ. ຄົນເຈັບຄົນເປັນຊິໄປເບິ່ງກັນຈັ່ງໃດ? ໂອ້ ມາຄົບເບິດແລ້ວເນາະ. ຈຸດປະສົງເອີ້ນມາລວມໃນມື້ນີ້ກໍບໍ່ມີຫຍັງຫຼາຍ. ຢາກແຈ້ງໃຫ້ຊາບວ່າຕໍ່ໄປນີ້ເຮົາຊິໃຫ້ພະນັກງານໃນບໍລິສັດເພີ່ມໂມງເຮັດວຽກ. ໂອ້ຍ ຄືວ່າຈັ່ງຊັ້ນ? ຟັງກ່ອນ ພວກເຈົ້າຫັ້ນບໍ່ແມ່ນຍາມຊິມາໂສກັນໃດ໋. ຮູ້ຈັກກາລະເທສະແດ່ຕິ? ຂໍໂທດຫົວໜ້າ. ເອົາເຂົ້າວຽກເຮົາຕໍ່ເນາະ. ໃນການເພີ່ມໂມງເຮັດວຽກ ຈາກທີ່ເຮົາເຄີຍເລີກ 4 ໂມງແລງ ຕໍ່ນີ້ໄປເຮົາຈະໄດ້ເລີກ 5 ໂມງແລງ. ຊິເປັນໄປໄດ້ບໍ່ຫົວໜ້າ? ແມ່ນຫົວໜ້າ, 4 ໂມງກໍຕ້ອງໄດ້ໄປຮັບລູກຮັບເຕົ້າຢູ່ໂຮງຮຽນ. ໂອ້ ສ່ຳນີ້ເຈົ້າເຮັດເພື່ອບໍລິສັດບໍ່ໄດ້ບໍ? ພາລະຂອງແຕ່ລະຄົນມັນບໍ່ຄືກັນໃດ໋ຫົວໜ້າ. ເອີ ເລື່ອງພາລະຂອງທຸກຄົນ ຜູ້ໃດມັນກໍມີເບິດຫັ້ນແຫຼະ. ຫົວໜ້າກໍເວົ້າໄດ້ແດ່ ລູກຫົວໜ້າໃຫຍ່ເບິດອະ. ແຕ່ລູກພວກນ້ອງຕິຍັງນ້ອຍໆຢູ່ ບໍ່ຈັກຊິໄປຮັບມາແຕ່ໂຮງຮຽນ ບໍ່ຈັກມາເຮືອນເຮັດຢູ່ເຮັດກິນໃຫ້ລູກໃຫ້ຜົວ. ຄັນຜູ້ໃດເຮັດບໍ່ໄດ້ກໍອອກໄປ ບໍ່ອຶດດອກຄົນຢາກມາເຮັດວຽກຢູ່ນີ້. ຫົວໜ້າເວົ້າແນວນັ້ນກໍບໍ່ຖືກ. ບໍ່ຖືກຈັ່ງໃດ? ຂ້ອຍເປັນຫົວໜ້າ ທຸກສິ່ງທຸກຢ່າງມັນຂຶ້ນຢູ່ກັບຂ້ອຍ. ຂ້ອຍເປັນຫົວໜ້າເຈົ້າ ຂ້ອຍມີສິດສັ່ງເຈົ້າ. ພວກເຈົ້າເປັນລູກນ້ອງ ມີໜ້າທີ່ເຮັດຕາມຂ້ອຍສັ່ງ ພໍ. ບັດເງິນເຂົາເຮັດລ່ວງເວລາຫັ້ນເດ ຊິໄລ່ເຂົາຈັ່ງໃດ? ໂຕນີ້ມີແຕ່ວ່າຕັດອອກ ຕໍ່ໄປຊິບໍ່ໄດ້ໄລ່ໃຫ້. ນະໂຍບາຍບໍລິສັດເຮົາບໍ່ແມ່ນແນວນີ້ນະ. ເຮັດແນວນີ້ໃຜຊິຢາກມາເຮັດວຽກນຳເຮົາ? ບໍ່ຢາກເຮັດກໍໜີຕິ. ມັນບໍ່ອຶດໃດ໋ຄົນຢາກມາເຮັດວຽກ ວ່າແຕ່ມີເງິນຈ້າງຫັ້ນ. ຕົກລົງເອົາຕາມນີ້ແຫຼະ. ມີໃຜຢາກສະເໜີຫຍັງອີກບໍ່? ແຕ່ວ່າບໍ່ກຸ້ມ ເພາະເດືອດໃຈ ເດືອດໃຈກັບສະແມ່ພະຍາ. ກໍວ່າ ແມ່ພະຍາໃດ? ກໍສະຫົວໜ້າຫຼ້າຫັ້ນເດ ຈະບໍ່ຮູ້ຊະບໍ? ຫັ້ນແລ້ວ ສະແມ່ພະຍາໃຫຍ່. ກໍຕັ້ງໂພດຕັ້ງໂພເນາະ ແຕ່ບໍ່ມີນ້ຳໃຈກັບພະນັກງານເຮົາຈັກດີເນາະ. ກໍແມ່ນຫັ້ນຕິ ເຮັດລ່ວງເວລາກໍບໍ່ໃຫ້ເງິນເພີ່ມ. ຂະໜາດວ່າເພິ່ນຮັກສາການຊື່ໆໄດ໋ນີ້ ຄັນໄດ້ຂຶ້ນເປັນຫົວໜ້າແທ້ຈັກຊິສ່ຳໃດ. ໂຊອີ່ຫຍັງກັນ ຟ້າວເຮັດວຽກຫັ້ນ. ສະເພາະດອກວຽກງານມັນຈັ່ງບໍ່ໄປບໍ່ມາ ຍ້ອນໂຊກັນນີ້ດອກ. ກຸ້ງປືມານີ້ເບິ່ງ ມີວຽກຊິໃຊ້. ແຕ່ວ່າມັນຮອດໂມງເລີກແລ້ວເດ້ຫົວໜ້າ. ເລີກເຂົາກໍຊິໃຊ້ ຂ້ອຍເປັນຫົວໜ້າເຈົ້າ ມີບັນຫາບໍ່? ຕາຍ ອີ່ສັງ. ອ້າວ ສາວປື ຕັດເລັບໃຫ້ເອື້ອຍແດ່. ສາວກຸ້ງມາບີບບ່າໃຫ້ຂ້ອຍ. ສາວກຸ້ງ ເຈົ້າກໍບີບດີໆແດ່ຕິ ຂ້ອຍເຈັບໃດ໋ ຈັກໜ່ອຍຂ້ອຍຕັດເງິນເດືອນເຈົ້າໃດ໋. ມາຄົບເບິດແລ້ວບໍ່? ຄົບແລ້ວ ຄົບແລ້ວ. ເປັນຈັ່ງໃດສະພາບການບໍລິສັດເຮົາ ຊ່ວງທີ່ຂ້ອຍບໍ່ຢູ່ນີ້? ປົກກະຕິຫົວໜ້າ. ປົກກະຕິຫາຍສັງເດ? ແມ່ນ. ປົກກະຕິກະດີ. ຖືວ່າຂ້ອຍໄປປະຊຸມຢູ່ສະຫວັນຫັ້ນ ຖືວ່າໄດ້ຜົນສຳເລັດຢ່າງຈົບງາມ. ຖືວ່າເຮົານີ້ໄດ້ເຊັນສັນຍາກັບເທວະດາຮຽບຮ້ອຍແລ້ວນີ້. ຖືວ່າເຮົາຊິຂະຫຍາຍສາຂາອີກເດ້ ສາຂາໜຶ່ງພຸ້ນ ຢູ່ເທິງຟ້າພຸ້ນ. ແລ້ວໃຜຊິເປັນຫົວໜ້າສາຂາຢູ່ເທິງຟ້າພຸ້ນຫົວໜ້າ? ລະຂ້ອຍເອງນີ້ແຫຼະຊິໄປປະຈຳຢູ່ພຸ້ນ. ກະຈັ່ງວ່າຊິແຕ່ງຫົວໜ້າສາຂາປະຈຳໄວ້ຢູ່ນີ້. ແລ້ວຫົວໜ້າຕັດສິນໃຈແລ້ວບໍ່ ວ່າຊິເອົາໃຜເປັນຫົວໜ້າຢູ່ນີ້? ເຈົ້າກະຊ່າງຊິຖາມເນາະ ໃຜກະບໍ່ແມ່ນຂ້ອຍ ຂ້ອຍນີ້ແຫຼະເໝາະສົມທີ່ສຸດກວ່າໝູ່ເດ້ນີ້. ຫົວໜ້າສາຂານີ້ ຂ້ອຍຕັດສິນໃຈແລ້ວວ່າຂ້ອຍຊິໃຫ້ໃຜ. ຜູ້ນັ້ນກໍຄື ນາງດາ ເຈົ້າເດີ ຮັບຜິດຊອບສາຂາຢູ່ນີ້ເດີ. ຫົວໜ້າເຮັດແນວນີ້ບໍ່ຖືກໃດ໋. ເຮັດວຽກຂ້ອຍກໍເຮັດກ່ອນ ປະສົບການຂ້ອຍກໍມີຫຼາຍກ່ອນ. ນາງດາ ພວມເຮັດວຽກ 6-7 ປີ ສາມາດຊິເອົາຂຶ້ນເປັນຫົວໜ້າສາຂາແລ້ວ ຊ້ຳບໍ່ໜຳເປັນຮອງຂ້ອຍອີກ. ແນວນີ້ມັນຂ້າມໜ້າກ່າຍຕາກັນໂພດ. ຂ້ອຍກໍມີເຫດຜົນຂອງຂ້ອຍແຫຼະ ຂ້ອຍຈຶ່ງເລືອກນາງດາ. ເຫດຜົນອີ່ຫຍັງ? ສົງໄສເຈົ້າມັກມັນແຫຼະເນາະ. ແມ່ນແຫຼະ ມັນງາມກວ່າຂ້ອຍ. ເຈົ້າຫັ້ນຢ່າເວົ້າໄປເລີຍເດີນາງຫຼ້າເດີ. ບໍ່ແມ່ນເວົ້າໄປເລີຍ ເຮັດແນວນີ້ຂ້ອຍບໍ່ຍອມ. ບໍ່ຍອມຊິເຮັດຈັ່ງໃດ? ບໍລິສັດກໍບໍລິສັດຂ້ອຍ. ເຈົ້າຫັ້ນມັກສາວດາເປັນການສ່ວນໂຕ. ເຈົ້າຖາມອ້າຍນ້ອງພະນັກງານເບິດສູ່ຄົນແລ້ວບໍ່ວ່າເຂົາມັກຢູ່ບໍ່? ຄັນຈະມັກແນວນັ້ນ ເອົາຈັ່ງຊີ້ສາ ໃຫ້ອ້າຍນ້ອງເບິດທຸກຄົນນີ້ຄັດເລືອກເອົາ ລະຫວ່າງເຈົ້າກັບສາວດານີ້ ໃຜໄດ້ຄະແນນຫຼາຍກວ່າ ຕຳແໜ່ງຂ້ອຍມອບໃຫ້ຜູ້ນັ້ນ. ວ່າຈັ່ງໃດອ້າຍນ້ອງທຸກຄົນ ເຫັນດີບໍ່? ເຫັນດີ. ເອົາ ຄັນເຫັນດີຈັ່ງຊັ້ນແລ້ວ ຜູ້ໃດຢາກໃຫ້ນາງຫຼ້ານີ້ເປັນຫົວໜ້າສາຂາລະຍົກມືຂຶ້ນ. ມີສອງສຽງນີ້ບໍ່? ຜູ້ອື່ນເດ? ອໍ ສະແດງວ່າມີແຕ່ສອງສຽງນີ້ເນາະ. ເອົາ ບາດນີ້ຜູ້ໃດຢາກໃຫ້ນາງດາເປັນຫົວໜ້າສາຂາ ຍົກມືຂຶ້ນ. ອໍ ຖືວ່າໄດ້ຫ້າສຽງເນາະ. ຖືວ່າຕຳແໜ່ງຫົວໜ້າສາຂາມອບໃຫ້ນາງດາເດີ ບາດນີ້ເດີ. ເຫັນດີ. ນາງຫຼ້າເດ ເຫັນດີບໍ່ບາດນີ້? ໃນເມື່ອອ້າຍນ້ອງເລືອກແລ້ວກໍເຫັນດີຫັ້ນແຫຼ້ວ. ເຈົ້າຮູ້ບໍ່ນາງຫຼ້າ ເປັນຫຍັງອ້າຍນ້ອງເຂົາຈັ່ງບໍ່ເລືອກເຈົ້າ? ກໍເຂົາຊິບໍ່ມັກຫັ້ນແຫຼະຫົວໜ້າເອີຍ ເຂົາຈັ່ງບໍ່ເລືອກ. ແລ້ວເຈົ້າຮູ້ບໍ່ວ່າເປັນຫຍັງອ້າຍນ້ອງເຂົາຈັ່ງບໍ່ມັກ? ບໍ່ຮູ້ແລ້ວຫົວໜ້າ. ຄັນບໍ່ຮູ້ແລ້ວຊິເວົ້າສູ່ຟັງ. ການເປັນນາຍຄົນນີ້ມັນຕ້ອງໃຈໃຫຍ່ໃຈກວ້າງ. ແນວໃດພໍເສຍສະຫຼະໃຫ້ລູກນ້ອງໄດ້ ເຮົາກໍເສຍ. ບໍ່ແມ່ນແຕ່ຊິໃຫ້ລູກນ້ອງເສຍສະຫຼະໃຫ້ເຮົາ. ການທີ່ເຮົາເປັນນາຍ ຫຼືວ່າເປັນຫົວໜ້າຄົນ ມັນບໍ່ໝາຍຄວາມວ່າສັກສີເຮົາຊິສູງກວ່າເຂົາ. ໜ້າທີ່ຕຳແໜ່ງມັນເປັນພຽງຕົວບອກໃຫ້ຮູ້ຄວາມຮັບຜິດຊອບເທົ່ານັ້ນ. ແຕ່ສັກສີຄວາມເປັນມະນຸດທຸກຄົນແມ່ນເທົ່າທຽມກັນ. ເຈົ້າຄິດເບິ່ງເດີ ທີ່ຜ່ານມາເຈົ້າປະຕິບັດແບບໃດກັບລູກນ້ອງ. ເຂົ້າໃຈແລ້ວຕິ? ໂດຍ. ຄົນເຮົານີ້ຊິໃຫ້ໝູ່ຖືກໃຈເຮົາເບິດ ມັນເປັນໄປບໍ່ໄດ້ດອກ. ແຕ່ເຮົາເອງບາງຄັ້ງກໍຍັງເຮັດບໍ່ໄດ້ໃຈໂຕເອງ. ເຮົາຢາກໃຫ້ຄົນອື່ນເຄົາລົບ ແລະ ຮັກເຮົາ. ກ່ອນອື່ນເຮົາກໍຕ້ອງຮັກ ແລະ ເຄົາລົບຄົນອື່ນກ່ອນ. ຕ່າງຄົນກໍຕ່າງໃຫ້ກຽດກັນ. ນ້ຳເພິ່ງເຮືອ ເສືອກໍຕ້ອງເພິ່ງປ່າ. ເອົາ ເບິດສ່ຳນີ້ຕິອ້າຍນ້ອງເຮົາ? ໂດຍ. ເອົາ ຄັນມີສ່ຳນີ້ແລ້ວ ຂ້ອຍຊິອອກໄປວຽກກ່ອນ. ໂດຍ. ປ້າ ຫົວໜ້ານີ້ເຮັດບຸນດ້ວຍຫຍັງມາ? ຫັ້ນຕິ ລວຍທັງຊັບ ລວຍທັງຂອງ. ໄປ ໄປ ເລີກພວກເຮົາ ກັບ ກັບ. ໂອ້ ໂບຕາຜີກັບລຳໂພງໄທເກີຊາວ. ບໍ່ມີໃຜ ລອຍຊະໃຫ້ມັນແລ້ວ. ຫ້ວຍ ເຮັດຫຍັງຫັ້ນ? ຢຸດ! ເອົ້າ ຄິດວ່າບໍ່ມີຄົນ. ຂີ້ລັກ ຂີ້ລັກ. ຢຸດແມ້ ຢຸດແມ້ ຢຸດແມ້. ໂອ້ ໂອ້ ໂອ້ຍ ແອບມາແຕ່ໃສເປັນຂີ້ລັກມັກສົກນີ້ຫາ? ໂອ້ຍ ຂ້ອຍຜິດໄປແລ້ວ ຂ້ອຍຍອມ ຢ່າຈັບຂ້ອຍເດີ. ຂ້ອຍຫັ້ນຢາກຫຸ່ນດີຄືເຈົ້າ ຂ້ອຍກໍເລີຍຊິເອົາໂບຕາຜີນີ້ໄປກິນ. ແລະຂ້ອຍເປັນຄົນມັກມ່ວນ ຂ້ອຍມັກຟັງເພງ ແຕ່ຂ້ອຍບໍ່ຮູ້ວ່າຊິຊື້ຕູ້ລຳໂພງນີ້ຢູ່ໃສ. ໂອ້ ທີ່ເຈົ້າມາລັກນີ້ ເຈົ້າບໍ່ຮູ້ບ່ອນຊື້ບໍ? ແມ່ນ ເຈົ້າຊື້ມາແຕ່ໃສນີ້? ໂບຕາຜີນີ້ ຂ້ອຍຕິດຕໍ່ໄປຊື້ນຳເຟສບຸກໄກ່ເທບໄກ່ສອນ ເພິ່ນຂາຍຜະລິດຕະພັນຂອງໂບຕາຜີ. ໂອ້ ບັດລຳໂພງໄທເກີຊາວນີ້ເດ ເຈົ້າຊື້ຢູ່ໃສ? ລຳໂພງນີ້ບໍ? ຂ້ອຍຊື້ຢູ່ຮ້ານເສືອປ້າຍຄົບວົງຈອນ ສຳນັກງານເພິ່ນຕັ້ງຢູ່ບ້ານຫົງຂະຍອມ ນະຄອນປາກເຊ. ໄປ ບັດນີ້ໄປຫາຕຳຫຼວດນຳຂ້ອຍນີ້ ຂ້ອຍຊິຖືໂຕນີ້ ເຈົ້າຫັ້ນຖືໂຕນັ້ນ. ເຈົ້າຄືບໍ່ຖືໂຕນີ້? ມັນໜັກ. ບໍ່ໄປຫາຕຳຫຼວດໄດ້ບໍ່? ປ່ອຍຂ້ອຍໄດ້ບໍ່? ບໍ່ໄດ້ ບໍ່ໄດ້ ໄປ ຟ້າວຍ່າງ ຟ້າວຍ່າງ. ເຈົ້າບໍ່ໄດ້ ເຈົ້າລັກ ເຈົ້າກໍຕ້ອງຮັບໂທດ. ຟ້າວຍ່າງນີ້ຕິວະ ຄືມັນອືດອາດຍືດຍາດແທ້ຫ້ວຍ. ມັນໜັກນີ້ແຫຼະເອື້ອຍເອີຍ ທັງຮ້ອນທັງເມື່ອຍ. ເອົ້າ ຄັນເມື່ອຍກໍນັ່ງພັກຜ່ອນກ່ອນ ນີ້ໆໆ. ບໍ່ໄຫວເອື້ອຍ ຂ້ອຍເມື່ອຍແຮງ ຂ້ອຍພັກຜ່ອນກ່ອນ ຫິວນ້ຳກໍພໍຫິວນ້ຳ. ກໍແມ່ນຫັ້ນຕິ ອາກາດຮ້ອນໆ ຫິວນ້ຳຢູ່ນີ້ ຈັກຊິເຮັດຈັ່ງໃດນີ້ ຮ້ານຂາຍນ້ຳກໍຢູ່ໃກ້ເຕີບເດ້ນີ້. ຄັນຊັ້ນເຈົ້າຖ້າຢູ່ນີ້ເດີ ຂ້ອຍຊິໄປຊື້ໃຫ້. ໂທ້ ຢ່າຊິມາຫົວໃຫຍ່ຢູ່ນີ້ ຄັນໃຫ້ເຈົ້າໄປເຈົ້າກໍໄປເລີຍຕິນີ້. ເອົ້າ ຄັນຊັ້ນຊິເຮັດຈັ່ງໃດ ຈັ່ງໃດຊິໄດ້ກິນນ້ຳບາດນີ້? ຄັນຊັ້ນເຈົ້າຖ້າຢູ່ນີ້ ຂ້ອຍຊິໄປຊື້ເອງ. ເອົາຈັ່ງຊັ້ນບໍ? ເອີ ເອົາຈັ່ງຊັ້ນຫັ້ນແຫຼ້ວ ຄັນຊິໃຫ້ເຈົ້າໄປ ຂ້ອຍບໍ່ໄວ້ໃຈດອກ ຂ້ອຍຢ້ານເຈົ້າໄປເລີຍ. ເອີ ຄັນວ່າບໍ່ເຊື່ອໃຈຂ້ອຍຫັ້ນ ໃຫ້ຂ້ອຍຖ້າຢູ່ນີ້ກໍໄດ້ ເຈົ້າກໍໄປຊື້. ຖ້າຢູ່ນີ້ເດີ. ເອື້ອຍ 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 ຄັນຊິໄປແທ້ໆຫັ້ນ ຢືມແດ່ຕິໂທລະສັບ ຊິຟັງເພງຖ້ານີ້. ເອີ ແມ່ນເດ້ນໍ ເອົານີ້ໂທລະສັບ ຟັງເພງຖ້າເດີ. ເອົາ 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 ເອົາ. ເອື້ອຍນີ້ກໍຈັ່ງແມ່ນໃຈດີເນາະ ໃຫ້ໂທລະສັບໄວ້ຟັງເພງອີກ. ອຸ້ຍ ເຊົາຂີ້ລັກ ເພິ່ນຊິຫົວໃຫຍ່ຂໍໄປຊື້ເອງ ມີແຕ່ເພິ່ນຊິໄປເລີຍຕິ ຄັນໃຫ້ເພິ່ນໄປຊື້ເອງ ເຮົາບໍ່ໄດ້ໂງ່ໃດ໋. ຊື້ຫຍັງນໍກຸ້ງ? ຊື້ນ້ຳໃຫ້ອ້າຍຈ່ອຍສອງຕຸກ. ໂອ້ ເອົານ້ຳບໍ? ສອງຕຸກເນາະ ໂອເຄ ໂອເຄ. ເອົາເປັບຊີກັບນ້ຳຂຽວເດີອ້າຍ. ເອົາເປັບຊີເນາະ ເປັບຊີກັບນ້ຳຂຽວເນາະ. ເອົາ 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 ເອົາ. ເອີ ໄປຈັ່ງໃດມາຈັ່ງໃດ ຄືຍ່າງມາ ຄືບໍ່ເຫັນຂີ່ລົດຂີ່ລາງ? ໂອ້ຍ ໄລ່ຈັບຂີ້ລັກ. ຫາ ຈັບໂຈນບໍ? ຈັບຂີ້ລັກບໍ? ຈັບໄດ້ບໍ່ລະ? ຈັບໄດ້ຢູ່ອ້າຍ ໃຫ້ເພິ່ນຖ້າຢູ່ຮົ່ມມ່ວງທາງເຂົ້າບ້ານເຮົານີ້ແຫຼ້ວ. ຢູ່ຮົ່ມມ່ວງທາງເຂົ້າບ້ານ? ຫ້ວຍ ມັນຊິບໍ່ໜີແລ້ວບໍ ປານນີ້ປະມັນໄວ້ຫັ້ນ? ໂອ້ຍ ມັນບໍ່ໜີຈັກດີ້ ໂທລະສັບກັບລຳໂພງຂ້ອຍກໍປະໃຫ້ມັນຟັງເພງຖ້າຢູ່ອ້າຍ ມັນບໍ່ໜີດອກ. ຫ້ວຍ ສະມາຊິເຊື່ອໃຈໂຈນແທ້. ເດີອ້າຍເດີ ກັບກ່ອນ ຢ້ານມັນຖ້າດົນ. ໂອເຄ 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 ກູວ່າບໍ່ເຫຼືອຫຼອກ ລຳໂພງກັບໂທລະສັບມຶງ. ໂອ້ຍ ຈັກແມ່ນຮ້ອນ ຈັກແມ່ນເອົ້ານໍ ຈັກແມ່ນສາດນໍ. ໄປໃສລະບາດນີ້? ແນ່ ແນມໄປທາງໃດກະປ່ຽນເປົ່າໝົດບາດນີ້. ເອົ້າ ໂອ້ ສົງໄສເຊົາຂີ້ລັກເພິ່ນຊິໄປຖ້າເຮົາຢູ່ຫ້ອງການຕຳຫຼວດພຸ້ນແລ້ວນີ້ ເບິ່ງຊົງຫັ້ນ. ກະດີຄືກັນ ມັນຈັ່ງບໍ່ໄດ້ຄຸມມັນ ພໍໃຫ້ມັນເມື່ອຍ. ພຸ້ນແຫຼະ ໄປຫາມັນຢູ່ຫ້ອງການຕຳຫຼວດພຸ້ນແຫຼະ ເບິ່ງຊົງ ມັນຄືຊິຖ້າຢູ່ພຸ້ນແຫຼະ ເບິ່ງຊົງຫັ້ນ. ຮູ້ຈັກຄວາມເອີຍ ຂີ້ລັກຜູ້ນີ້ນີ້ ຮູ້ຈັກໄປຖ້າອີກ.